ສຳລັບວິທີການໃຊ້ເຄື່ອງມື Buy Limit Sell Limit Sell Stop Buy Stop ກໍຄື ໜຶ່ງ ທຸກຄົນເຂົ້າມາໃນແອັບ MT5 ເຮົາຈະເຫັນສັນຍະລັກຮູບໂມງຢູ່ດ້ານຂວາມືເນາະ ໃຫ້ກົດເຂົ້າໄປເພື່ອໃຊ້ງານ. ສຳລັບ Buy Limit ກໍຄືການນິຍາມມີຢູ່ວ່າການຕັ້ງອໍເດີ Buy ໄວ້ລ່ວງໜ້າ ໃນລາຄາທີ່ຕ່ຳກວ່າລາຄາປັດຈຸບັນ ຄືໂຕນີ້ຈະເປັນເສັ້ນລາຄາປັດຈຸບັນ. ສະນັ້ນເຮົາຕ້ອງຕັ້ງໄວ້ຢູ່ໃນລາຄາຕ່ຳກວ່າລາຄາປັດຈຸບັນ. ເມື່ອລາຄາລົງມາແຕະເພື່ອເປີດອໍເດີແລ້ວ ກໍຈະສົ່ງໃຫ້ລາຄານັ້ນຂຶ້ນໄປຕໍ່. ຕໍ່ມາກໍຄື Sell Limit. Sell Limit ນິຍາມກໍຄືວ່າການຕັ້ງອໍເດີ Sell ລ່ວງໜ້າ ໃນລາຄາທີ່ສູງກວ່າລາຄາປັດຈຸບັນ. ເມື່ອລາຄາຂຶ້ນໄປແລ້ວຕ່ຳ ແລະ ເປີດອໍເດີ ຈະເຮັດໃຫ້ລາຄານັ້ນລົງໄປ. ສຳລັບ Buy Stop ແລະ Sell Stop ເນາະ ບັດນີ້ ສຳລັບ Sell Stop ແມ່ນການຕັ້ງອໍເດີ Sell ໄວ້ລ່ວງໜ້າໃນລາຄາທີ່ຕ່ຳກວ່າລາຄາປັດຈຸບັນ. ເມື່ອລາຄາລົງໄປແຕະແລ້ວ ອໍເດີນັ້ນກໍຈະເປີດ ແລະ ເຮັດໃຫ້ລາຄານັ້ນລົງໄປຕໍ່. ສ່ວນວ່າ Buy Stop ກະຄ້າຍໆກັນ ຕ່າງແຕ່ວ່າມັນມີນິຍາມຢູ່ວ່າການຕັ້ງອໍເດີ Buy ໄວ້ລ່ວງໜ້າ ໃນລາຄາທີ່ສູງກວ່າລາຄາປັດຈຸບັນ. ເມື່ອລາຄາຂຶ້ນໄປແຕະອໍເດີແລ້ວ ອໍເດີນັ້ນກໍຈະເປີດ ແລະ ສົ່ງໃຫ້ລາຄານັ້ນຂຶ້ນໄປຕໍ່ທັນທີ. ແຕ່ທີ່ສຳຄັນຂໍ້ຄວນລະວັງ ກ່ອນເຮົາຊິຕັ້ງ Buy Limit Sell Limit Buy Stop ຫຼືວ່າ Sell Stop ເຮົາຄວນມີການວິເຄາະ ຫຼື ການເບິ່ງກາບໄວ້ກ່ອນລ່ວງໜ້າ ຫຼືວ່າສຳລັບຜູ້ໃດທີ່ຍັງວິເຄາະບໍ່ເກັ່ງ ແຕ່ຢາກຕາມສິກຂອງໂຄດຢູ່ໃນກຸ່ມຕ່າງໆເນາະ ກໍສາມາດທີ່ຈະເຮັດວິທີນີ້ໄດ້ ໃນການຕັ້ງອໍເດີລ່ວງໜ້າ ໂດຍທີ່ເຮົາບໍ່ຕ້ອງຈຳເປັນຕ້ອງມານັ່ງເຝົ້າກາບເນາະ ໂຕນີ້ເນາະ. ສຳລັບວິທີໃຊ້ກໍຄືເຮົາວາງ Buy Limit ຫຼືວ່າ Sell Limit ໄວ້ຕາມທີ່ນິຍາມໄວ້ບອກໄວ້ແລ້ວເນາະ. ທີ່ສຳຄັນເຮົາຄວນຕັ້ງກໍຄື SL ໃສ່ SL ຕາມສິກ ຫຼືວ່າຕາມຈຸດທີ່ໂຕເອງຕັ້ງເປົ້າໝາຍຍອມເສຍ ຍອມຂາດທຶນໄດ້ເນາະ. ແລະກະ TP ຈຸດໃດກໍໄດ້ຕາມທີ່ໂຕເອງວິເຄາະເລີຍ ຫຼືວ່າຕາມສິກໂຄດຢູ່ໃນກຸ່ມຕ່າງໆໂຕນີ້. ຫຼັງຈາກເຮົາວາງ SL TP ແລ້ວ ເຮົາກົດລູກສອນໄປຕໍ່ ແລ້ວກໍສົ່ງ. ພຽງເທົ່ານີ້ກໍເປີດເປັນອັດຕະໂນມັດແລ້ວ. ລໍແຕ່ຖ້າການແຕະຂອງອໍເດີຕາມນິຍາມທີ່ຂ້ອຍແນະນຳໄປເນາະ. ຖ້າວ່າມີຈຸດໃດຜິດພາດ ຫຼືວ່າຍັງມີບ່ອນໃດບໍ່ເຂົ້າໃຈ ກໍສາມາດທັກມາຖາມມາລົມກັນສ່ວນໂຕໄດ້ ເພື່ອການແນະນຳເພີ່ມ. ໂຕນີ້ກໍຖືວ່າເປັນລະບົບການເງິນອັນໜຶ່ງທີ່ຫຼາຍຄົນໃຫ້ຄວາມສົນໃຈ. ຂໍຂອບໃຈ.